ເອົາ ເອົາລະເນາະ ກັບໄມ້ແນບນຳພີ່ນ້ອງ ເອົາມາສອງມັດ ເພາະວ່າ ໂອເຄ ມາເລີຍ. ໂອ້ ເນາະ ຟ້າຝົນຕົກ ຖະໜົນຫົນທາງພີ່ນ້ອງເອີຍ ປ້າ ຂີ້ຕົມແທ້ຂີ້ຕົມວ່າ. ເອົາເດີ ຖອຍດັງເຂົ້າໄປໄດ້ບໍ່? ຊັ້ນກະໄປພຸ້ນກະໄດ້ ເອົາໄປລົງໝ່ອງຕະຫຼາດ ເອົາຊັດໆເຂົ້າໄປຫັ້ນກະໄດ້. ຄັນວ່າເຂົ້າໃນຢ້ານມັນຊິຄາ ເອົາດິບໆນີ້ຫັ້ນລະ ສອດເຂົ້າໄປຫັ້ນລະ ໄດ້ຢູ່ດອກເນາະ. ໂດຍໆ ໄປ ເອົາ ຫັ້ນແຫຼະພີ່ນ້ອງເອີຍເນາະ. ໂອ້ຍ ເອົາ ມື້ນີ້ຖືວ່າເປັນມື້ດີມື້ງາມສຳລັບທາງຄອບຄົວຂອງທາງແມ່ນ້ອງເທບມື້ນີ້ພີ່ນ້ອງເນາະ. ມື້ວານນີ້ກະທາງບ່າວຊຽງກະໄດ້ເຂົ້າມາຢ້ຽມມາຢາມ ແລ້ວກະຫຼັກໆເລີຍກະແມ່ນເຫັນທີ່ພັກທີ່ເຊົາ ຫຼືວ່າຊິຊົນອາໄສນີ້ແຫຼະພີ່ນ້ອງເອີຍ. ມັນຟ້າຝົນຕົກລົງມາແຫຼະ ຄືຮູ້ກັນຫັ້ນແຫຼະພີ່ນ້ອງເນາະ. ຊ່ວງນີ້ກະຊ່ວງຟ້າຝົນຕົກລົງມາແຫຼະ ມື້ວານນີ້ກະແຫ້ງ ມາມື້ນີ້ກະປຽກ ຟ້າຝົນຕົກ ຫາກະຢຸດຫາກະເຊົານີ້ ຈັກໜ້ອຍນີ້ກະຕົກອີກນີ້ພີ່ນ້ອງເນາະ. ເອົາ ເອົາແຫຼະພີ່ນ້ອງເອີຍເນາະ ດຽວພູດຄຸຍເບິ່ງນຳກັນມື້ນີ້ພີ່ນ້ອງເອີຍ ວ່າບ່າວຊຽງມີຫຍັງແດ່ຈະມາມອບໃຫ້ທາງຄອບຄົວຂອງທາງແມ່ນ້ອງເທບມື້ນີ້ພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຕອນນີ້ເວລາປະມານ 8 ໂມງ ຊິເຂົ້າ 9 ໂມງແລ້ວແຫຼະເນາະ ເພາະວ່າມາແຕ່ສົ່ງທາງລູກສາວຢູ່ໂຮງຮຽນ ແລ້ວກະຍິງຕົງຂຶ້ນມາເລີຍພີ່ນ້ອງ ຢູ່ບ້ານດົງໝາກແງວເນາະ. ພໍດີວ່ານີ້ແຫຼະພີ່ນ້ອງ ກ່ອນຈະເດີນທາງຂຶ້ນໄປເຊໂປນ ກະທາງເອື້ອຍໃຈດີເນາະ ຫຼືວ່າທາງຜູ້ໃຫຍ່ໃຈບຸນ ທີ່ເຄີຍຊົດຊ່ອຍ ຫຼືວ່າຊ່ວຍທີ່ຜ່ານມາເນາະພີ່ນ້ອງເນາະ. ທາງແມ່ນ້ອງເທບເນາະ ກະຫຼາຍຢ່າງຫຼາຍແນວພີ່ນ້ອງເອີຍເນາະ ທາງເອື້ອຍເພິ່ນ. ມື້ນີ້ກະເປັນອີກ ຖືວ່າເປັນອີກກຳລັງໃຈໜຶ່ງເນາະ ຄັນຊິເວົ້າກະເປັນທີ່ຊົນທີ່ພັກພິງ ເອື້ອຍເພິ່ນຊິຕໍ່ເຕີມຖຽງນາ ຫຼືວ່າໝ່ອງທີ່ຊົນທີ່ເຊົານີ້ແຫຼະພີ່ນ້ອງເນາະ. ເປັນທັງໄມ້ແປ້ນປູພີ່ນ້ອງເອີຍ ໄມ້ເສັ້ນ ແລ້ວກະພ້ອມຜ້າກະຈາດ ຜ້າກະຈາດນີ້ບ່າວຊຽງແກ່ມາເອງເນາະພີ່ນ້ອງເນາະ ແກ່ມາແຕ່ບ້ານພຸ້ນພີ່ນ້ອງເອີຍ. ເອົາ ເອົາແຫຼະພີ່ນ້ອງເອີຍ ດຽວໄປເບິ່ງນຳກັນເນາະ ດຽວຈັ່ງເອົາມາພູດຄຸຍນຳກັນໃນຄລິບຫັ້ນແຫຼະພີ່ນ້ອງ ເບິ່ງນຳກັນຍາວໆເນາະ. ທາງແມ່ນ້ອງເທບນີ້ຍັງບໍ່ທັນໄດ້ມາແຕ່ບ້ານພີ່ນ້ອງເອີຍເນາະ ເພາະວ່າຝົນຕົກ ໃຫ້ທາງພໍ່ຕູ້ລາວເມືອນຳພີ່ນ້ອງເອີຍ. ເອົາແຫຼະພີ່ນ້ອງເນາະ ໄມ້ນີ້ກະເພິ່ນມາໄວໂລດພີ່ນ້ອງເອີຍເນາະ ຈວດດີໆ. ເອົາແຫຼະ ຜ້າກະຈາດຢູ່ທ້າຍລົດພຸ້ນພີ່ນ້ອງເອີຍເນາະ. ໂອ້ຍເນາະ ຂອບມຸກຂອບໃຈທາງເອື້ອຍຫຼາຍໆເດີເນາະ ທີ່ໄດ້ມອງເຫັນທາງຄອບຄົວລາວເນາະພີ່ນ້ອງເນາະ. ຫຼັກໆເລີຍກະແມ່ນທີ່ພັກພິງ ທີ່ຊົນທີ່ເຊົານີ້ແຫຼະພີ່ນ້ອງເອີຍ. ເອົາ ດຽວລຽງລົງນີ້ກະໄດ້ ແລ້ວຊິໃຫ້ລາວຈັດແຈງເອົາໄວ້ຮົ່ມໄວ້ຫຍັງ. ໄວດີເນາະເຈົ້າກະເນາະ ຄືວ່າແປັບດຽວ. ເຈົ້າອອກມາຂຶ້ນລົດໃຫ້ເລີຍ. ໂອ້ ອັນນີ້ໄມ້ 48 ພີ່ນ້ອງ ເອົາມາໃສ່ໂຕນີ້ນຳແດ່ ໝອກປູແປ້ນ ຫຼືວ່າສີເສື້ອຂາວນີ້ເນາະ. ເຫຼືອເລັກໆນ້ອຍໆ ກະແມ່ນວ່າໃຫ້ລາວອັນນີ້ໃສ່ເອົາ ເພາະວ່າໄມ້ເກົ່າມັນຍັງມີຫຼາຍຢູ່ ຢູ່ໃນຫັ້ນ. ບາດນີ້ຊິໄດ້ຄັກຢູ່ດອກ ມື້ນີ້ພີ່ນ້ອງ ທີ່ຊົນທີ່ເຊົາ ພາກັນໂຍກຍ້າຍມານອນຢູ່ນີ້ບາດນີ້. ຕອນນີ້ກະມ້າງເອົາໂລດບາດນີ້ ບໍ່ຕ້ອງໄປນອນຢູ່ ມັນອັນຕະລາຍ. ແປ້ນນີ້ງາມພີ່ນ້ອງເອີຍເນາະ ແປ້ນປູນີ້. ແປ້ນນີ້ມີສອງເກດພີ່ນ້ອງເອີຍເນາະ. ເກດໂຕນີ້ລາຄາທຳມະດາເນາະ ນຳປູຖຽງໄຮ່ຖຽງນາ ແລ້ວກະອີກເກດໜຶ່ງກະປູເຮືອນປູຊານເນາະ. ດຽວເບິ່ງລາຄານຳກັນພີ່ນ້ອງເອີຍເນາະ. ຈະ ໂອເຄ ໄປໂຕ້ ໄປໂຕ້ ໄປເພເຈົ້ານັ້ນ ມາເຫັນແລ້ວລາວແບກໝາກຈົກພີ່ນ້ອງ ລາວໄປປ້ານຄະນາ ສົງໄສຄະນາຂາດບໍ່ ຫຼືວ່າແນວໃດນີ້ແຫຼະ. ທາງພໍ່ຕູ້ຜູ້ເປັນຜົວເມືອນຳລູກສາວ ຈັກຊິຈັກໂມງໄດ໋ນີ້ພີ່ນ້ອງ ໄປເບິ່ງກ່ອນເນາະ. ແລ້ວຊິໄດ້ເອົາອັນນ່າ ຜັກກະຈາດນີ້ລົງ. ກັບໄມ້ແນບນຳພີ່ນ້ອງ ເອົາມາສອງມັດ ເພາະວ່າເວລາເຂົ້າຜ່າກະຈາດກໍໄດ້ໃຫ້ລາວເອົາໂຕນີ້ແນະນຳ ແນະຕອກເອົາດີກວ່າ ຈັ່ງໝັ້ນຄົງ. ມີຕູ້ເນາະພີ່ນ້ອງ. ເປັນຫຍັງເດ້ ລາວວ່າຕົກໃຈເດ້ເນາະ ວັບມາ. ໂອ້ຍເນາະ ດີໃຈນຳລາວບາດນີ້ພີ່ນ້ອງເນາະ. ຄົນເຮັດນີ້ບໍ່ຍາກດອກບາດນີ້ເນາະ ຄົນເຮັດນີ້ໃຫ້ທາງເຂົາເຈົ້າອັນນີ້ເອົາເອງ ເພາະວ່າເຫັນມື້ວານນີ້ທາງພີ່ນ້ອງຄືວ່າອັນນີ້ຢູ່. ເອົາ ບາດນີ້ຮຽບຮ້ອຍ ເບິ່ງບິນກ່ອນ ຈ່າຍນຳກັນ. ມາສະບາຍດີທາງແມ່ຕູ້ກ່ອນ ສະບາຍດີແມ່ຕູ້. ເອີຍ ເຫັນແບກໝາກຈົກປ້ານຄະນາບໍ່ກີ້ນີ້ນະ? ເນາະ ໂດຍໆ ເອົາ ໂອເຄ ເອົາ ເບິ່ງບິນນຳກັນພີ່ນ້ອງເອີຍ. ອັນນີ້ແຫຼະ ເອົາໄມ້ສີ່ແປດ ເອົາມາຫົກໂຕເນາະ 110,000 ກີບ ລາຄາເດ້ພີ່ນ້ອງ. ແລ້ວກໍແປ້ນປູ 20 ແຜ່ນ 20 ແຜ່ນນີ້ ແຜ່ນເທົ່າໃດເກາະ? ແປ້ນປູນີ້ແຜ່ນເທົ່າໃດເກາະ? 110,000 110,000 ເນາະ. ເຈົ້າຄືຂຽນແຄ່ນີ້ 95? ໂອ້ ຂຽນຜິດ 48 ເອົາ 48 ມາໃສ່ລຸ່ມ. ອໍ ໄມ້ 48 ຕົວນີ້ 95 ໄມ້ 48 ນັ້ນ 95 ບໍ່? ແມ່ນໆໆ ອໍ ໂອ້ ຂຽນບິນຜິດ. ໂອເຄ ບໍ່ເປັນຫຍັງ ດຽວ ຂຽນບິນຜິດ. ແລ້ວກະໄມ້ມັດນີ້ສອງມັດເນາະ. ແມ່ນ ພໍດີ 2,990,000. ແມ່ນ. ເອົາ ໂອເຄຊະພີ່ນ້ອງເນາະ ດຽວຈ່າຍເງິນໃຫ້ເພິ່ນກ່ອນ. ເອົາເນາະ 2 ລ້ານ ອັນນີ້ນັບເບິ່ງກ່ອນເດີ. ເຂົ້າມານີ້ສັນຍານຮຽບຮ້ອຍເລີຍເດ້ນີ້ ບໍ່ມີ. ອັນນີ້ນັບກ່ອນກໍໄດ້. ໂອເຄເນາະ. ໂດຍ ເອົາ ຂອບໃຈເນາະ. ເອົາລະພີ່ນ້ອງເນາະ. ໂອ້ ໄວໆ ຈວດຈາດເລີຍພີ່ນ້ອງ ແປັບດຽວ ແປ້ນງາມ ງາມບໍ່ແມ່ຕູ້? ງາມເນາະ. ໂອ້ຍ ເອົາ ນີ້ແຫຼະບາດນີ້ເນາະ ໄດ້ໃໝ່ລະບາດນີ້. ບໍ່ນອນແລ້ວລູກ ມ້າງເດີໂຕນັ້ນເດີ. ຄັນບໍ່ມ້າງກໍເຮັດໄວ້ໝ່ອງຊົນ ປະຫັ້ນແຫຼະ. ມານອນຢູ່ພີ້ບາດນີ້ເນາະ. ເມື່ອລະ ເຫຼືອແຕ່ຜ້າກະຈາດເນາະ. ມື້ນີ້ເຮົາຈ່າຍໄປ 2,990,000 ກີບ ສະເພາະອັນນີ້ຢ່າງດຽວພີ່ນ້ອງເອີຍເນາະ. ຜ້າກະຈາດນັ້ນແຜ່ນລະ 100,000 ກີບ ກໍ 1 ລ້ານ ໂຕນັ້ນນະພີ່ນ້ອງ ເທົ່າກັບ 4 ລ້ານເນາະ ລວມເບິດເລີຍ ເພາະວ່າຍັງອີກ 10,000 ກີບ ຍັງ 4 ລ້ານ ພໍດີຊະພີ່ນ້ອງເອີຍເນາະ. ນີ້ບິນ ທາງແມ່ນ້ອງເທບຍັງບໍ່ມາເນາະ. ຍັງບໍ່ມານ້ອງເທບນະ. ໂອ້ຍ ຜູ້ເປັນແມ່ແຫຼະ ຍັງບໍ່ທັນໄດ້ມາແຕ່ບ້ານຢູ່ເນາະ. ຍັງບໍ່ທັນມາ ແມ່ກໍຈະ ະເກົ້າມາແລ້ວຊ່ຳນີ້ນະ. ບອກແມ່ວ່າສາຍຈັກໜ້ອຍພຸ້ນແຫຼະ ເຮົາຊິມາແມ່ເອີຍ. ໂດຍ ໄກເຕີບຢູ່ເດ້ ຢູ່ບ້ານນີ້ກໍເນາະ ເພື່ອມານີ້. ເອົາ ອັນນັ້ນບາດນີ້ຈັດແຈງແລ້ວກໍ ໂອ້ຍ ພໍຢູ່ດອກແມ່ຕູ້ເດີ. ໂດຍ ແມ່ແປ້ນເປັນຈັ່ງໃດເນາະ? ນີ້ແຫຼະ ແປ້ນກໍງາມໆ ງາມ ຕໍ່ເຕີມມາບັດນີ້. ເບິ່ງແນ່ລູກເອີຍ ມອດກິນບໍ່ໄດ້ ເຊົ້າເລີຍຊິພາໄປກ່ອນນະ. ຫານັ້ນເດີ ເຈົ້າຫານ້ຳມັນມາທາເດີ ຫາສີກໍໄດ້ ມີບໍ່? ໃຫ້ລູກເອົານ້ຳມັນມາທາກ່ອນເດີ ພວກມອດພວກຫຍັງມັນຈັ່ງບໍ່ກິນ. ມອດຈັ່ງບໍ່ກິນເນາະ. ແມ່ນ ແມ່ນ ລູກ ນ້ຳມັນຫຍັງ? ນ້ຳມັນດິນ ນ້ຳມັນດິນລົດໄຖນາເຮົານີ້ ຫຼືວ່າເປັນພວກອີ່ຫຍັງນະພີ່ນ້ອງ ເປັນພວກ ຄັນຊິວ່າກໍເປັນພວກນ້ຳມັນນັ້ນແຫຼະ ຫາແນວມາສີດໃສ່ນຳເນາະ. ເອົາ ດຽວອັນນີ້ຈັ່ງຈັດແຈງເອົາໄວ້ຂ້າງໃນອີກເທື່ອໜຶ່ງເດີ ເດີແມ່ຕູ້ເດີ ເພາະວ່າຟ້າຝົນຕົກລົງມາ ດຽວມັນຊິປຽກ. ໄມ້ຫຍັງລູກ ຍັງໄມ້ຫຍັງລູກ? ຄົບແລ້ວແມ່ຕູ້ ເຫຼືອແຕ່ໄມ້ຜາກະຈາດ ດຽວຈັ່ງເອົາໂຈມລົງມາໄວ້ນີ້. ດຽວມັນບໍ່ມີຄົນໂຈມໂຕນີ້ນະ ດຽວຈັກໜ້ອຍກ່ອນເນາະ ຈັກໜ້ອຍກ່ອນ. ເອົານີ້ແຫຼະພີ່ນ້ອງເອີຍ ກະແປ້ນເນາະ 20 ແຜ່ນ ພໍຢູ່ດອກ. ພໍຢູ່ດອກເນາະ ຄືວ່າ ພໍ 20 ແຜ່ນນັ້ນພໍຢູ່ດອກ. ຍາວ 4 ແມັດ ອັນນີ້ລາວກໍ 4 ແມັດພໍດີ ໂຕນີ້ກໍນີ້ພໍດີແຫຼະ ຊາຊົ່ວດຽວເລີຍ. ຜ້າກະຈາດກໍເອົາມາ 10 ແຜ່ນ ເຫຼືອອີກ ແຕ່ວ່າເຜື່ອມາ ເຜື່ອມາໄວ້ເລີຍ. ຈັກແຜ່ນໃຊ່ລູກ ອັນຜ້າກະຈາດນັ້ນນະ? ຜ້າກະຈາດ 10 ແຜ່ນ. 10 ແຜ່ນ ພໍ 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 ເຫຼືອຢູ່ດອກ ພໍໄດ້ແອ້ມໜຶ້ງເຂົ້າໜຶ້ງນ້ຳນຳອີກ. ເຮັດໄປນຳມື້ນີ້ແຫຼະ. ເຮັດໄປນີ້ແຫຼະເນາະ ໜຶ້ງເຂົ້າໜຶ້ງນ້ຳ. ໂດຍ ຊິໄດ້ຢູ່ພຸ້ນລະໂຈມພີ່ນ້ອງເຂົ້າ. ໂອ້ຍ ແມ່ກໍມີແຮງເດ້ລູກເອີຍ ມີບ່ອນຢູ່ບ່ອນນອນ. ດີໃຈບໍ່ແມ່ຕູ້? ໂອ້ຍ ໂດຍ ໂອ້ຍ ໂດຍ ໂດຍ ເອົາ ເຮົາກໍດີໃຈນຳເຈົ້ານີ້ແຫຼະເນາະ. ແລ້ວແມ່ນະ ນີ້ທາງ ນອນຕາກຝົນຫັ້ນ ນີ້ກໍຕົກແລ້ວກໍພາກັນມານັ່ງນີ້ນີ້ແຫຼະ. ເອົາ ມັນເຊົາແລ້ວຈັ່ງໄປພຸ້ນ. ໂດຍ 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 ມັນພະມັນຮົ່ວຊັ້ນຫັ້ນນະ ຂອງຫຍ້າດອກໄປແຫຼະ. ຍາກລຳບາກເນາະ ຫຍ້າຂາດຫຍ້າເປື່ອຍໄປແຫຼະ. ໂດຍ ແຮງ ແຮງບໍ່ມີໝ່ອງຢູ່ ຈັ່ງນີ້ແມ່ກໍປົບໄປພຸ້ນແຫຼະ ໄປຫາຢູ່ບ່ອນຖຽງເພິ່ນນະຫັ້ນແຫຼະ ໃຫ້ມັນແຮງນະ. ອັນນັ້ນໝ່ອງເກົ່າພຸ້ນພີ່ນ້ອງ ມັນຜຸມັນພັງເບິດແຫຼະ. ຄັນຊິວ່າກໍບໍ່ມີຜູ້ເຮັດຜູ້ສ້າງຫັ້ນແຫຼະ ມັນຜູ້ເຖົ້າເນາະ ຄັນຊິເວົ້າແລ້ວ ແລ້ວກໍກັບລູກລາວກໍເປັນຜູ້ຍິງ ທັງແມ່ນ້ອງເທບກໍ ລາວກໍສຸຂະພາບຮ່າງກາຍກໍປ່ວຍແດ່ ຜົວກໍບໍ່ຢູ່ ຜົວກໍເມືອຢູ່ບ້ານແມ່ ຢູ່ບ້ານພຸ້ນ ຍານາງພຸ້ນ. ຕອນນີ້ບໍ່ມີໃຜ ນ້ອງເທບຜູ້ເປັນລູກກໍໄປເຮັດງານຢູ່ວຽງຈັນ ເຮັດງານສົ່ງນ້ຳດື່ມນ້ຳກິນນີ້ແຫຼະພີ່ນ້ອງ ເດືອນໜຶ່ງກໍເທົ່າໃດ ສະຕາດເລີ່ມແລກກໍ 4 ລ້ານກີບ ກິນເຂົ້າຢູ່ນອນນຳເຂົາເຈົ້າ. ເອົາ ນັ້ນກໍ ມື້ນີ້ກໍເລີ່ມຊິທົນທີ່ເຊົານີ້ແຫຼະພີ່ນ້ອງ. ດຽວຫາຊ່າງມາເຮັດເດີແມ່ຕູ້ເດີ ໃຫ້ພີ່ນ້ອງມາເຮັດ. ໂດຍ ນັ້ນແຫຼະ ເອົາ ນັ້ນແຫຼະພີ່ນ້ອງ ດຽວລໍທາງແມ່ນ້ອງເທບມາກ່ອນເນາະ. ໂດຍ ເອົາ ພີ່ນ້ອງ ດຽວຕິດຕາມ ດຽວພູດຄຸຍນຳກັນອີກ. ອັນນ່າ ຜ້າກະຈາດນີ້ຖອຍເຂົ້າມານີ້ບໍ່ໄດ້ເດ້ພີ່ນ້ອງ ຢ້ານມັນຄາ ມັນມື່ນ ຢູ່ຊິຫຍຸ້ງຍາກອີກ. ລົດອັນນີ້ມັນບໍ່ມີໂຟວິນພີ່ນ້ອງ ມີແຕ່ໂຈມຢູ່ພຸ້ນແຫຼະ ໂຈມມາລົງນີ້ກ່ອນ ແລ້ວກໍຈັ່ງເຂົາເຈົ້າຍົກຍ້າຍໄປ ຫຼືວ່າແນວໃດກະເບິ່ງນຳກັນເນາະ ບໍ່ມີຄົນໂຈມ. ເອົາ ຫັ້ນແຫຼະພີ່ນ້ອງເອີຍ ໃຫ້ແມ່ຕູ້ຢູ່ຄົນດຽວພີ່ນ້ອງເອີຍເນາະ. ໂອ້ຍ ໂອ້ ໂອ້ ດີໃຈນຳເນາະ ມາມື້ວານນີ້ກະພູດຄຸຍນຳກັນຫັ້ນແຫຼະພີ່ນ້ອງ. ມື້ນີ້ກະດຽວບໍ່ຊຽງຊິເອົາເຄື່ອງຂອງມາມອບໃຫ້ລາວ ແລ້ວກະຈະເດີນທາງຂຶ້ນໄປເຊໂປນ ແລ້ວບັດກັບລົງມາພຸ້ນແຫຼະພີ່ນ້ອງເອີຍ ຈັ່ງຊິເຂົ້າມາຢ້ຽມຢາມ ອັບເດດເບິ່ງນຳກັນເນາະພີ່ນ້ອງເນາະ. ເບິ່ງທາງເປື້ອນພີ່ນ້ອງເອີຍ ເຈືອກຊ້າຍເຈືອກຂວາ ໂອ້ ຫຼາຍເດ້ນີ້. ເອົາ ຫັ້ນແຫຼະເນາະ. ພີ່ນ້ອງເນາະ ກັບເຂົ້າມາບຸກຮອດໃນບ້ານບັດນີ້ພີ່ນ້ອງເນາະ ເພາະວ່ານັ່ງຖ້າລາວຍັງບໍ່ທັນໄດ້ຮອດຖຽງໄຮ່ຖຽງນາຈັກເທື່ອ ກໍເລີຍບຸກມາເບິ່ງນຳກັນເນາະພີ່ນ້ອງເນາະ. ນີ້ເປັນທາງແຄບພີ່ນ້ອງເນາະ ອັນນີ້ກໍຈະເປັນເຂດເນາະ ອະດີດທີ່ຜ່ານມາພີ່ນ້ອງ ເຂດຂອງທາງສາວນາງເນາະ ຫຼືວ່າແມ່ຮ້າງພີ່ນ້ອງ ແຕ່ກ່ອນໜ້າພຸ້ນແຫຼະພີ່ນ້ອງ ແຕ່ເຮົາເຂົ້າມາຖ່າຍເນາະ ຢູ່ໃນບ້ານດົງໝາກແງວເນາະພີ່ນ້ອງເນາະ. ພໍດີກະດຽວເບິ່ງນຳກັນເນາະ ເລື່ອງທີ່ດິນທີ່ທາງລາວນັ້ນແຫຼະພີ່ນ້ອງ ວ່າກວ້າງຍາວແບບໃດເນາະ. ເອົາ ໃສ່ເດ້ບາດນີ້ ດຽວຈັ່ງກັບເຂົ້າໄປຖຽງນາອີກ ລະ ຮັລໂຫຼ ຮັລໂຫຼ ອັນແມ່ນ້ອງເທບຢູ່ໃສກໍ ເຮືອນລາວລະ ຢູ່ນີ້ບໍ່? ຢູ່ເຮືອນຢູ່ບໍ່? ຢູ່ໃສລະບາດນີ້? ໂອ້ ຢູ່ແຄບອີ່ຫຼີພີ່ນ້ອງເອີຍເນາະ. ອຳ ໃສແມ່ຢູ່ໃສນະ? ຮະ? ມາພີ້ກ່ອນເຈົ້ານະ ມາພີ້. ອັນນ່າ ທາງພໍ່ຕູ້ອອກມານຳຊັ້ນບໍ່? ມາພີ້ກ່ອນ. ເອົາ ສະບາຍດີທາງພີ່ນ້ອງກ່ອນລູກ. ແມ່ເຈົ້າອອກໄປແລ້ວບໍ່? ເພາະວ່າອັນນີ້ພີ່ນ້ອງເອີຍ ໜຶ່ງມາຕອນທີແລກບໍ່ຊຽງວ່າຊິຖ້າຢູ່ທົ່ງນາພຸ້ນແຫຼະເນາະ ກໍເລີຍວ່າ ເອົ້າ ໄດ້ກັບເຂົ້າມາພີ້ອີກ ເພາະວ່າຢາກເບິ່ງທີ່ຊົນທີ່ເຊົາ ທີ່ດິນທີ່ທາງ. ອັນນີ້ທາງໄປເຮືອນເຈົ້າບໍ່ລູກນີ້ນະ ຄືແຄບແທ້ນີ້. ຢູ່ໃນໂຊນທ້າຍສຸດເລີຍພີ່ນ້ອງເນາະ. ລົດນີ້ບໍ່ສາມາດກັບໄດ້ເລີຍນີ້ ບໍ່ຊຽງເຂົ້າມາກໍມີແຕ່ຊິຖອຍຫຼັງອີກນີ້. ໄປ ຍ່າງໄປເບິ່ງເຮືອນເຈົ້າກ່ອນໄປ. ແມ່ເຈົ້າອອກໄປກັບແມ່ຕູ້ແລ້ວເນາະ. ໂອ້ ໂອ້ ສົມລໍວ່າທາງແຄບອີ່ຫຼີນີ້. ໂອ້ ໂທ້ ເນາະ. ອຶບ ໂອ້ ຂີ້ຕົມພີ່ນ້ອງ. ເຂົາເຈົ້າໄຖເນາະ ບ້ານໄຮ່ ບ້ານດົງໄຮ່ດົງນາພຸ້ນແຫຼະ. ໂອ້ ຢູ່ນີ້ບໍ່? ນີ້ບໍ່? ເຈົ້ານອນຢູ່ນີ້ບໍ່? ໂທ້ ພີ່ນ້ອງເອີຍ ເດີ່ນເອົາກະເດີ່ນແມ່ຕູ້ອັນນີ້ເນາະ. ມານີ້ ແຄບມີແຕ່ຊ່ຳນີ້ເດ້ເນາະ. ດູພີ່ນ້ອງ ອັນວ່າອັນເດີ່ນແມ່ເຈົ້ານະບໍ່ໄດ້ມີບໍ່ລູກ? ຢູ່ໃສນະ? ຢູ່ນາ. ອອກໄປນາແຕ່ເຫິງແລ້ວບໍ່? ໂອ້ ໂອເຄຊະພີ່ນ້ອງ. ມັນມີທາງລັດໄປນີ້ຊະບໍ່ລູກ? ທາງລັດໄປບໍ່? ໂອ້ ພໍຈັ່ງວ່າບໍ່ເຫັນຊະກີ້ນີ້ເນາະ. ເອົາ ຕັດໄປປ່າເນາະ. ໂອ້ ໂອເຄລູກເດີ. ບາຍບາຍລູກ. ດຽວພຸ້ນລະ ລາວວ່າຊິອອກໄປນາເຈົ້າພຸ້ນລະ. ເອົາລະພີ່ນ້ອງເນາະ ກະບຸກເຂົ້າມາເບິ່ງເນາະ. ອັນນີ້ທີ່ຊົນທີ່ພັກພິງຂອງທາງລາວມານອນຢູ່ນີ້ພີ່ນ້ອງ ຢູ່ເຮືອນທາງປະຕູແມ່ຕູ້ເນາະ ເຮືອນແມ່ເຖົ້າ. ໂອ້ ທາງເບິ່ງພີ່ນ້ອງເອີຍ ຮຽບຮ້ອຍເລີຍ ອັນນີ້ທາງເຂົ້າ. ໄປຍ່າງລັດທົ່ງໄປພີ່ນ້ອງເນາະ ກັບປະຕູ. ຝົນຕົກພີ່ນ້ອງເນາະ ທາງແປກເປື້ອນ. ບໍ່ໄດ້ເຂົ້າມາແຕ່ເຫິງແລ້ວ ໂຊນໃນພີ່ນ້ອງ. ນີ້ກະເຮືອນຂອງທາງສາວປານີເນາະ. ອັນນີ້ທາງເພິ່ນໄດ້ຜົວເປັນຄົນໄທແລ້ວພີ່ນ້ອງ ສ້າງຄອບຄົວ ຄືວ່າຢູ່ໂຄລາດບໍ່ ຄືຢູ່ໃສແຫຼະ ຫຼັງນີ້ແຫຼະເນາະ ແຕ່ກ່ອນໜ້ານີ້. ແຕ່ວ່າຫຼັງນີ້ນີ້ແມ່ນອັນນີ້. ສະບາຍດີແມ່ເດີ. ເອົາ ຍ່າງນຳມາເບິ່ງຈັກໜ້ອຍກ່ອນຊະພີ່ນ້ອງ ຈັ່ງອອກໄປ. ໄປໃສເບິດ ຄືງຽບແທ້? ໄປເມືອນາ. ມາຫາແມ່ນ້ອງເທບ. ໄປນາກໍລາວໄປກິນນີ້. ແຕ່ວ່າເຮົາໃຫ້ທາງພໍ່ຕູ້ລາວມານຳ ແຕ່ວ່າເຮົາຢາກມາເບິ່ງເຮືອນລາວຫັ້ນນະ. ໃສອັນລູກສາວເປັນຈັ່ງໃດຊຸມື້ນີ້ ສາວນາງ? ພຸ້ນ ຢູ່ເຮືອນເພິ່ນ. ຍ້າຍໄປເຮືອນໃໝ່ແລ້ວບໍ່? ເຮືອນຫຼັງນູລານບໍ່? ບໍ່ ປູ້ນຢູ່ນອກປູ້ນ. ເອົ້າ ຄືຍ້າຍ ເຮືອນຫຼັງນີ້ບໍ່ໄດ້ຢູ່ແລ້ວບໍ່ຊະ? ບໍ່ໄດ້ຢູ່ແລ້ວ. ເຮືອນລູກ ເຮືອນນ້ອງ ເຮືອນອ້າຍ. ອ້າຍເພິ່ນ ມີ ຄອບຄົວແລ້ວຍ້າຍໄປຢູ່ພຸ້ນ. ໂດຍ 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 ເອົາ ຂອບໃຈແມ່ເດີ ໂດຍ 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 ຍ້າຍໄປພຸ້ນແລ້ວເນາະ. ເອົາລະພີ່ນ້ອງເນາະ ດຽວໄປຕໍ່ກັນຢູ່ທົ່ງນາ ດຽວເອົາຜ້າກະຈາດລົງ ແລ້ວກໍຖາມພູດຄຸຍນຳກັນເນາະ ເລື່ອງທີ່ດິນທີ່ທາງນຳພີ່ນ້ອງເອີຍ. ເອົາ ເປັນຈັ່ງໃດ ມາແລ້ວບໍ່? ໂອ້ຍ ຍ່າງລັດທົ່ງບໍ່? ຍ່າງລັດທົ່ງລັດທ່າມາບໍ່? ໂອ້ ໂດຍ ໂດຍ ເຮົາບຸກໄປເຮືອນເຈົ້າຜູ້ໃດກິນນີ້? ໂດຍ ເອົາເນາະ ເມື່ອຍບໍ່ປະຕູ? ໃນທາງ ໂອ້ ເຮັດຈັ່ງໃດ ຈຳເປັນເຮົາກໍເນາະ ຄັນຊິບໍ່ໃຫ້ເຈົ້າໄປນຳກໍ ຝົນມັນຕົກວັນນີ້ນະ. ໂດຍ ໂດຍ ເອົາ ອັນນີ້ ມານີ້ໃສ່ ຂໍເສື້ອເຈົ້າແດ່ ໄມ້ ເພາະວ່າຝົນຕົກແຮງເນາະ. ໂດຍ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ມາຮອດແລ້ວກໍມີແຕ່ວ່າພຸ້ນແຫຼະ ບາດນີ້ ແບບຜ້າກະຈາດລົງມາເຮົາ ໂດຍ ຊ່ອຍກັນເນາະ. ໄປປະຕູ ຂອງແຮງອີກເດີ. ຄວັກເອົາລະ. ດຽວເດີ ຫາໝ່ອງໄວ້ກ່ອນ ເພາະວ່າມັນຕ້ອງເອົາໄວ້ໃນຮົ່ມເດ້ ໂຕນີ້ນີ້. ເຮັດແນວໃດ ໝ່ອງໃດ ລົງໝ່ອງໃດ ເພາະວ່າຟ້າຝົນຕົກລົງມາ ຢ້ານມັນປຽກ ຫຼືວ່າເອົາລົງໄວ້ແລ້ວຈັ່ງຫາແນວປົກບໍ່? ເອົາເຂົ້າໄວ້ນີ້ບໍ ກໍໄດ້. ມັນຊິບໍ່ມີອັນປົກແລ້ວ ມັນບໍ່ມີຜ້າ. ມັນລົງກິນກ້າແລ້ວນີ້ ຂັງໄວ້ໃນນີ້ ກ້ອຍນີ້ນະ. ຄັນບໍ່ເອົາເຂົ້າໄວ້ນີ້ ເຂົ້າໄວ້ໃນບໍ່? ໂດຍ. ບາດນັ້ນເຂົາເຈົ້າມາແລ້ວຈັ່ງດຶງອອກເນາະ. ແຕ່ມັນຊິເຂົ້າໄດ້ຢູ່ບໍ່ລະ? ມັນກວ້າງເນາະ. 10 ແຜ່ນພຸ້ນໃດ. ໂດຍ. ລອງເບິ່ງເນາະ. ໂດຍ. ໄປເນາະ ຊ່ອຍກັນພີ່ນ້ອງເອີຍ. ກັບເມືອເຮືອນລາວກິນນີ້ ກັບໄປກັບມາ. ຄືເຫັນເຈົ້າຢູ່ໃນທາງແລ້ວ. ບໍ່ ໜຶ່ງມາຢາກເມືອຖ່າຍເບິ່ງເຮືອນຊານໝ່ອງເຈົ້າຢູ່ແດ່ຫັ້ນນະ ໂດຍ ກໍເລີຍບຸກເຂົ້າໄປ ເຫັນແຕ່ລູກເຈົ້າຫັ້ນແຫຼະກິນນີ້ກະ. ນ້ອງໄທບໍ? ແມ່ນ ເອົາຂີ້ດິນຫັ້ນແຫຼະອອກມາກ່ອນ ມາປະຕູ ຂຶ້ນເອົາອັນນີ້ອອກແດ່ ໄດ້ຢູ່ບໍ່? ຕອນໄປຊື້ຢູ່ໃນຮ້ານມາແລ້ວກໍໂຈມຂຶ້ນເອງໄດ້ນີ້ກະ ເຂົາເຈົ້າບໍ່ມີພະນັກງານ. ໂຍນລົງໂລດ ປະຕູໂຍນລົງໄກໂລດ ນັ້ນແຫຼະ ໂຍນລົງໄກໂລດ. ໂອເຄ ເອົາ ບາດນີ້ລົງມາເຈົ້າ ບາດນີ້ລົງມາ ມາດຶງພີ້. ອ່ະ ເອື້ອຍ ອ່ະ ສອງຄົນລະສົດ ອ່ະ ລອງເບິ່ງ ອ່ະ ກັບປະຕູ ເອົາຄົນ ເອົາລົງລະເທື່ອລະແຜ່ນສອງແຜ່ນກໍໄດ້. ແຕ່ຊິຍົກໆນຳແດ່ເດີ ມັນຈະຕິດເດ້. ບໍ່ ຄົນຈັບກ້ອງກໍຊິຈົມຊ່ອຍອັນນີ້ເດ້. ມັນມື່ນ. ເອົາ ກໍເຮັດເອົາລະ. ແອມໃຊ້ເອົາຫາໝ່ອງໄວ້ຫັ້ນແຫຼະ. ເອົາໄວ້ນີ້ກ່ອນ ເປັນຫຍັງ? ເອົາໄວ້ນີ້ແລ້ວຈັ່ງຈັດແຈງອີກເທື່ອໜຶ່ງ. ບໍ່ໄດ້ ໝົດ ຕາກຝົນສະກ່ອນ ຕາກຝົນສະກ່ອນລາວ. ໂອເຄ ເອົາ ນີ້ລະ ເອົາລົງນີ້ກ່ອນກໍໄດ້ ບໍ່ໃຫ້ຕັນທາງຊຸມເຈົ້າຫັ້ນແຫຼະ. ບໍ່ ເອົາລາຍໜຶ່ງລົງ. ອັນນີ້ເອົາທາງນີ້ລົງນີ້. ໂອເຄ ເອົາຫັ້ນແຫຼະ ໄປ. ມອດຈັ່ງບໍ່ກິນເນາະ. ລົດຂວາງທາງເຂົາວ່າບັດນີ້. ບໍ່ໄດ້ຢູ່ດອກ ມັນ ເຮົາຈອດຢູ່ພີ້ ເຂົາເຈົ້າທ່ຽວຢູ່ພຸ້ນ. ໄປປະຕູ ດຶງ ດຶງ ດຶງມາ ດຶງມາ. ດິນແດງພີ່ນ້ອງເນາະ ໂອ້ ລົດນີ້ຈົນວ່າແດງເບິດບໍ່. ເບິ່ງເດີ ມັນບາດມືໄດ໋. ໜັກຢູ່ນະ. ຫຼົບນະແມ່ ເຈົ້ານະແມ່ ເຈົ້ານະ ແມ່ຕູ້ ຍັບແມ່ ມັນຍັງມາຊ່ອຍລາວກັນ. ເອົາເທື່ອລະສອງກໍໄດ້ນີ້ນະ. ເອົາຫັ້ນແຫຼະ ເອົາວາງຕິງກັນໄວ້ຫັ້ນລະ. ຂີ້ຕົມພີ່ນ້ອງເນາະ ໂອ້ໂຫ ເສື້ອຜ້າແດງເບິດ. ຕາກຝົນແລ້ວມັນດີບໍ່ແມ່? ເອີ ຕາກຝົນມີນ້ຳເກືອ ເອົານ້ຳເກືອໃສ່. ເອົາຕາກຝົນກ່ອນ ໝົດແລ້ວຈັ່ງເອົາຂຶ້ນໄປໃສ່ບໍ່? ແມ່ນ. ອໍ ມອດຈັ່ງບໍ່ກິນບໍ່? ໃສ່ເກືອນຳ. ເອີ ເອົາ ລອງເບິ່ງ ຈັດແຈງເບິ່ງຈ້ະ ຈັບລົງ ດຶງມາເທື່ອລະສອງກໍໄດ້ ເອີ ຊັ້ນວ່າເຈົ້ານັ້ນກະ ເທື່ອລະສອງພຸ້ນຕູ້. ນີ້ ເອົາ ກໍບໍ່ໄດ້ຄ່ອຍໄດ້ຍິນໃດພຸ້ນຕູ້. ບໍ່ໄດ້ຍິນ ເອົາ ລາວບໍ່ຫຼຽວຫາ. ສອງ ສອງ. ເອົາສອງອັນ. ເອົາ ບໍ່ເບິ່ງເລີຍບາດນີ້. ຈັ່ງໃດ? ເອົາສອງແຜ່ນ. ເອົາເທື່ອສອງ ເທື່ອສອງ ມັນຈັ່ງແລ້ວໄວ. ເອົາ ຊິເອົາສອງຫຼືອັນດຽວ? ສອງຫັ້ນແຫຼະ ເອື້ອຍ ດຶງມາໂລດ ສອງຫັ້ນແຫຼະ. ເອົາ ເອົາໄວ້ຫັ້ນແຫຼະເນາະ. ໂອ້ຍເນາະ ຊ່ອຍກັນ ຊ່ອຍກັນພີ່ນ້ອງເອີຍ. ເອົາເນາະ ນີ້ກ່ອນ ມາດຶງນີ້ກ່ອນ. ເອົາ ເປັນສອງໂລດ ແຕ່ວ່າຊິຍໍຈັກໜ້ອຍ ເພາະວ່າມັນ ໄມ້ຜາກະຈາດນີ້ມັນຕິດກັນ. ສອງຮອບພີ່ນ້ອງ. ເອີ ຄືຢູ່ບາດ. ໂອ້ ພີ່ນ້ອງເນາະ ມາມື້ວານນີ້ຝົນບໍ່ຕົກ ມາມື້ນີ້ຮຽບຮ້ອຍເລີຍ ປຽກເລີຍ. ເອົາ ເຮົາດຶງອອກມາໃຫ້ແລ້ວສອງແຜ່ນຫັ້ນລະ ດຶງໄປເລີຍ. ຍໍໆ ຈັກໜ້ອຍມັນຕິດ ຕົວນີ້ມັນບໍ່ຊ້ຳກັນ. ມັນຕິດໄດ້ ຍໍໆ ເອົານີ້ນະ ຍົກ ອຶບ ແລ້ວເອົາຕາກຝົນກ່ອນ ແລ້ວກໍຈັ່ງເອົາເກືອມາໃສ່ວ່າຊັ້ນເນາະ ວິທີກຳຈັດບໍ່ໃຫ້ມອດກິນວ່າຊັ້ນ. ໂອ້ ເນາະ ຄືຢູ່ໃດພີ່ນ້ອງ. ເອົາ ສຸດທ້າຍແລ້ວ. ໂອເຄ ຮຽບຮ້ອຍ ອຶບ ເອົາລະເນາະ. ເນາະ ເອົາ ນັ່ງກ່ອນບາດນີ້ ນີ້ກ່ອນກໍໄດ້ ເອີ ນັ່ງນີ້ລະ ໃຫ້ພໍ່ຕູ້ລາວນັ່ງຂ້າງໆ ມາພີ້ ຫັນມາພີ້ກໍໄດ້. ເອົາເມືອບ້ານຕຽງຕົວນັ້ນນະ. ບໍ່ເປັນຫຍັງ ບໍ່ເປັນຫຍັງ ນັ່ງຄຸຍນຳກັນກ່ອນຈັກໜ້ອຍຊະພີ່ນ້ອງ. ຮຽບຮ້ອຍເນາະ. ໂອ້ຍ ໂດຍ ເປັນຈັ່ງໃດເອື້ອຍ ດີໃຈຢູ່ບໍ່? ໂດຍ ດີໃຈ. ໂອ້ຍເນາະ ຫັ້ນແຫຼະພີ່ນ້ອງ ມາມື້ວານນີ້ກໍຍັງອັນນີ້ຢູ່ ຫັ້ນແຫຼະ ມື້ນີ້ກໍຖືວ່າມອບແລ້ວພີ່ນ້ອງ. ດຽວເດີ ເອົາ ໂອເຄແລ້ວເນາະ. ໂດຍ. ອັນວ່າຄົນເຮັດນັ້ນມີຢູ່ເນາະເອື້ອຍເນາະ? ໂດຍ. ເອົາ ບາດນີ້ພ້ອມ ເພິ່ງເຂົາຫັ້ນແລ້ວ ເພິ່ງລູກເພິ່ງຫຼານຫັ້ນລະ. ບາດນີ້ກໍຫາເຂົາເຈົ້າບາດນີ້ເດີ. ໂດຍ. ເຮັດແລ້ວໄວເທົ່າໃດກໍຍັງດີ ເພາະວ່າເຮົາກໍຊິໄດ້ຍ້າຍມານອນຢູ່ນີ້ເນາະ. ທາງພໍ່ຕູ້ແມ່ຕູ້ ຄັນເຈົ້າບໍ່ນອນຢູ່ນີ້ກໍເອົາເປັນໝ່ອງຢູ່ໝ່ອງກິນຢູ່ນີ້ໄດ້ຊະເນາະ ຈັ່ງເພື່ອຄວາມປອດໄພ. ເປັນແປ້ນອັນ 20 ແຜ່ນເດີ ເດີ ໜ້າຈະພໍຢູ່ດອກເນາະ ຈັດແຈງ. ແລ້ວກະອັນໄມ້ 18 ເຮົາຊື້ມານຳຫົກໂຕ. ໂດຍ. ໃຫ້ຊ່າງ ໃຫ້ອ້າຍຜູ້ທີ່ວ່າເພິ່ນຊິມາຊ່ອຍ ໃຫ້ເພິ່ນຈັດແຈງໂຕນີ້ໃສ່ເບິ່ງເນາະ. ກັບຜ້າກະຈາດນັ້ນ 10 ແຜ່ນ ເຫຼືອອີກຜ້າກະຈາດນະ ແຕ່ວ່າເຮົາຊື້ມາເຜື່ອໄວ້. ແລ້ວກະມີແຕ່ກັບອັນນັ້ນ ກັບໄມ້ແໜບເດີ ສອງມັດ ໄມ້ແໜບອັນວ່າຕອກຝານະ ໃຫ້ເຂົາເຈົ້າຕອກໃຫ້ເດີ. ໂດຍ. ເວລາເຂົ້າຝານີ້ໃສ່ກັບໄມ້ແໜບເລີຍ ມັນຈັ່ງແໜ້ນ. ແນະນຳບອກເຂົາເຈົ້າແບບນັ້ນ. ແລ້ວກະອັນນ່າຕະປູນີ້ເຮົາບໍ່ໄດ້ຊື້ມາຊ້ຳ. ເບິດໄປສະເພາະໄມ້ນີ້ 2,990,000 ກີບ ແລ້ວກະຜ້າກະຈາດນີ້ແຜ່ນລະແສນກະ 1 ລ້ານພໍດີເນາະ. ໂດຍ. ລວມທັງໝົດທັງມວນກະການຊື້ໃຊ້ຈ່າຍນີ້ພໍດີ ເທົ່າໃດພີ່ນ້ອງເອີຍ 3,990,000 ເນາະ. ຄັນຊິເວົ້າກໍຕີໄປ 4 ລ້ານໄດ້ຊະ 10 ພັນໜຶ່ງເນາະ. ແມ່ນ. ແລ້ວກະອັນນີ້ເດືອນີ້ເຮົາມອບໃຫ້ເຈົ້ານີ້ໄວ້ຊື້ຕະປູເດີເດີ ເພາະວ່າຕະປູນີ້ຮ້ານບໍ່ມີຊ້ຳ ເຮົາໄປຊື້ໄມ້ນີ້. ໂດຍ. ກໍໄດ້ເວລາໃຫ້ເພິ່ນມາເຮັດແລ້ວ ອັນໃຫ້ເພິ່ນຊື້ ເຈົ້າຊື້ຕະປູມາເດີ. ໂດຍ ເອົາເອີຍ ອັນນີ້ເຫຼືອໄວ້ຊື້ຕະປູເດີ. ຂອບໃຈ. ເອົາ ອັນນີ້ກະອັນນັ້ນພີ່ນ້ອງ ດຽວເຮົາຖາມແປັບໜຶ່ງ ທີ່ໝ່ອງໃດ ອັນທີ່ວ່າເຈົ້າວ່າຊິຂາຍ ໃຜກໍເຈົ້າວ່າຕອນນັ້ນ? ໂດຍ. ດົງໝາກແງວຫັ້ນລະ ແຄມທາງຫັ້ນລະ ເຮືອນເພິ່ນ. ຄິດວ່າເຮົາຊິຂຶ້ນໄປກີ້ນີ້ ຄັນວ່າເຈົ້າຢູ່ນັ້ນ ຊິໃຫ້ເຈົ້າພາໄປເບິ່ງເລີຍວ່າ ກໍເລີຍບໍ່ທັນຊ້ຳເນາະ. ໂດຍ. ແຕ່ວ່າເຫັນແຕ່ໝ່ອງເຮືອນທາງອັນໝ່ອງເຈົ້ານອນກີ້ນີ້ເນາະ. ທີ່ດິນທີ່ທາງນີ້ບໍ່ໄດ້ມີບໍ່ເອື້ອຍຂອງເຈົ້າ? ເຮົາຖາມຕົງໆ ບໍ່ໄດ້ຕົວະບໍ່ໄດ້ອຳບໍ່? ບໍ່ໄດ້ຕົວະ. ເອື້ອຍກໍເຄືອນ ເອື້ອຍກໍບໍ່ມີ ເອື້ອຍກໍມາຢູ່ເຮືອນຜົວ. ຄັນຜົວປະຜົວຖິ້ມແລ້ວກໍບໍ່ມີ ເອື້ອຍກໍທຸກຍາກ. ເທົ່າກັບ ມີແຕ່ຢູ່ນຳເພິ່ນຫັ້ນນະ ຢູ່ນຳພໍ່ຕູ້ນີ້ເນາະ. ດິນພໍ່ຕູ້ແມ່ຕູ້ນີ້ກໍບໍ່ໄດ້ມີອີກບໍ່? ບໍ່ ພໍແຕ່ໃນເຮືອນ. ພໍແຕ່ໝ່ອງເຮືອນໝ່ອງເຫັນກີ້ນີ້ບໍ່? ຂອງແມ່ກັບລູກ ຄັນແມ່ມີກໍຊ້ຳລູກມີແຫຼະ. ແມ່ກໍບໍ່ມີ ເຮືອນກໍຄືເຮືອນເພິ່ນ ເຮືອນແມ່ ເຮືອນກົກເຮືອນເຄົ້າເລີຍແຫຼະ ເຮືອນເພິ່ນນະ. ໂດຍ ໂດຍ ແຕ່ວ່າດິນ ແຕ່ວ່າເຮົານະບໍ່ມີຫຍັງ ດິນເນາະ ບໍ່ມີຫຍັງເລີຍເນາະ. ແມ່ນ. ແມ່ກໍ ແມ່ກໍມີສ່ຳນັ້ນແຫຼະ ດິນກໍ ເນາະ ເອົາ ແລະ ເຈົ້າພີ່ນ້ອງ ຄັນວ່າມີດິນແລ້ວກໍຕ້ອງເຮັດເຮືອນເຮັດຊານອີກເນາະ ນັ້ນຫຼາຍຢ່າງຫຼາຍແນວ. ເອົາ ມື້ນີ້ຖືວ່າເອົາໂຕນີ້ໄປກ່ອນ ມື້ນີ້ເນາະ ດີໃຈນຳ. ດຳເນີນການເດີ ເດີ ດຽວເຮົາມາພຸ້ນແລ້ວ ເຮົາຊິມາອັບເດດເບິ່ງເດີ ວ່າເປັນຈັ່ງໃດເນາະ. ເພາະວ່າມື້ນີ້ຊິຂຶ້ນໄປເຊໂປນ ໄປວຽກ ເຮັດວຽກຢູ່ພຸ້ນກ່ອນ. ດີແລ້ວ ບາດນີ້ກະ ເອົາ ອັນນີ້ອັນແມ່ນທັງໝົດທັງມວນທີ່ເຮົາເຫັນນຳກັນນີ້ນະ ທາງຜູ້ໃຫຍ່ໃຈບຸນເດີ. ໂດຍ. ແຕ່ວ່າເອື້ອຍໃຈດີ ທີ່ເພິ່ນຊົດຊ່ອຍຄອບຄົວຊຸມເຈົ້າຫັ້ນແຫຼະເນາະ ທີ່ຜ່ານມາເດີ. ໂດຍ. ເປັນນ້ຳຫຍັງຕ່າງໆກັບເນາະ ເອົາງ່າຍໆຊະ ທີ່ເພິ່ນຊົດຊ່ອຍມາ ມື້ນີ້ກະເອື້ອຍເພິ່ນຊ່ອຍມາອີກເດີ ເດີ. ໂດຍ. ນີ້ແຫຼະ ກະຈັດແຈງໃຫ້ມັນເປັນຮຽບຮ້ອຍບາດນີ້ເດີ. ເອົາ ດີໃຈນຳເນາະ. ໂດຍ. ໄປຊະເນາະ ບໍ່ໄດ້ນີ້ແຫຼະພີ່ນ້ອງ ມີແຕ່ວ່າບັດມາພຸ້ນແຫຼະ ຈັ່ງຊິມາອັບເດດຢ້ຽມຢາມເບິ່ງ. ຄັນແມ່ນເພິ່ນບໍ່ຊ່ອຍກໍບໍ່ໄດ້ຢູ່ດອກປີນີ້ນະ. ໂດຍ. ຄັນວ່າອາໄສນຳລູກກໍແບບໄດ້ຢູ່ດອກ ເທື່ອເລັກເທື່ອນ້ອຍຫັ້ນນະ ແບບພໍຫຍັງເຮົາກໍຊື້ໄວ້ແບບນີ້ ມັນແບບເຮັດບາດດຽວແລ້ວມັນເຮັດບໍ່ໄດ້. ຄັນຊິໄດ້ຢູ່ກໍອີກເຫິງ. ແມ່ນ. ເຂົ້າໃຈ. ອີຫຍັງກໍຖ້າໄປນຳລູກ. ເອົາ ກະຫັ້ນແຫຼະເນາະ ມີແຕ່ວ່າດີໃຈນຳເນາະ ບັດນີ້ກະຖືວ່າໂຈດຈາດມາພີ່ນ້ອງເອີຍເນາະ. ມີແຕ່ໃຫ້ທາງເອື້ອຍຫັ້ນແຫຼະ ຝາກນົບມືຂອບມົກຂອບໃຈທາງເອື້ອຍເພິ່ນແດ່ເດີ ເອື້ອຍເດີເນາະ. ກໍຂໍຂອບມົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ຄັນວ່າເພິ່ນບໍ່ຊ່ອຍກໍບໍ່ໄດ້ຢູ່ປີນີ້ນະ. ໂດຍ. ແມ່ນ ມັນບໍ່ທັນ. ຄັນໄດ້ນຳລູກກະໄດ້ເທື່ອເລັກເທື່ອນ້ອຍ ມັນກໍໄດ້ຢູ່ ກໍມັນເຫິງຫັ້ນນະ. ຈັກຊິພໍບໍ່ພໍເນາະ. ກໍຂໍຂອບມົກຂອບໃຈເນາະ ທາງຜູ້ໃຫຍ່ໃຈດີ ຂໍໃຫ້ສຸຂະພາບແຂງແຮງ ບໍ່ເຈັບບໍ່ປ່ວຍເນາະ. ໂດຍ. ຂໍໃຫ້ລ່ຳໃຫ້ລວຍເດີ ຂໍໃຫ້ສຸຂະພາບແຂງແຮງ ສາທຸ. ສາທຸເນາະ. ເອົາ ແລ້ວບາດນີ້ທາງບໍ່ຊຽງຂໍໂຕລາກ່ອນເດ້ບາດນີ້ເດີ. ໂດຍ. ຊິໄປວຽກຕໍ່ອີກກ່ອນບາດນີ້ພີ່ນ້ອງເອີຍເນາະ. ເອົາ ອັນນີ້ບິນເກັບໄວ້ເລີຍໂລດ ບິນຄ່າໃຊ້ຈ່າຍຫັ້ນແຫຼະ. ເດີນທາງກ່ອນເດີ. ໂດຍ. ເອົາ ສະບາຍດີທາງພີ່ນ້ອງກ່ອນ. ຂອບໃຈຫຼາຍໆ. ໂດຍ. ທາງເຈົ້າກໍຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳໃຫ້ລວຍ ສາທຸ. ໂອ້ຍ ເອົາ ແຫຼະພີ່ນ້ອງເນາະ ທາງເອື້ອຍເພິ່ນກະກ່ຽວກັບສຸຂະພາບຢູ່ເນາະ ຕອນນີ້ກະໃຫ້ເຊົາຫາຍໄວໆເນາະ ໂລກໄພໄຂ້ເຈັບກໍບໍ່ໃຫ້ມາບຽດມາທັດເນາະ. ແມ່ນ. ຄົນກໍບໍ່ເຊື່ອເນາະວ່າລູກພຸ່ມພວງ. ຂອງເກີດມາບໍ່ເຄີຍໄດ້ຍິນເນາະວ່າ ໂດຍ ລູກພຸ່ມພວງ ເນາະ. ອ່ະ ຊະເນາະ ເຮົາເດີນທາງ ໂດຍ ຕໍ່ກ່ອນບາດນີ້ພີ່ນ້ອງ. ສະບາຍດີ. ມີແຕ່ວ່າຫັ້ນແຫຼະເນາະ ຮຽບຮ້ອຍແລ້ວ ຫັ້ນແຫຼະ ຜ້າໄມ້ກະຈາດ. ໂອ້ຍ ດີໃຈນຳ ດີໃຈນຳ ໂດຍ ເອື້ອຍເດີ. ເອົາ ປົດໄມ້ມາໃຫ້ເຮົາແດ່. ເອົາ ພໍ່ຕູ້ເດີ ຢູ່ດີມີແຮງ. ກັບກ່ອນ ກັບກ່ອນ. ໂດຍ ໂດຍ ດຽວຊິມາເບິ່ງເຮືອນງາມລອບໜ້າເດີ. ລອບນີ້ເຮົາເອົາຕົວນີ້ມາມອບໃຫ້ເດີ ຈັດແຈງເອງເດີ. ໂດຍ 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 ເອົາເດີ ເດີ. ຂອບໃຈຫຼາຍໆ. ໂດຍ ໂດຍ. ອ່ະ ໂອເຄເນາະ ຕາມນັ້ນແຫຼະພີ່ນ້ອງເອີຍ. ຈັດແຈງເອົາບາດນີ້ ຢາກມາເບິ່ງນຳກັນອີກລອບໜ້າລອບໃນພຸ້ນແຫຼະເນາະ. ເນາະ ມີແຕ່ວ່າກະພາບສິ່ງທີ່ເຮົາເຫັນນີ້ເນາະພີ່ນ້ອງເນາະ ກະເກີດແກ່ພາບທາງຜູ້ໃຫຍ່ໃຈບຸນເນາະ ທາງເອື້ອຍໃຈດີເພິ່ນໄດ້ຊົດຊ່ອຍເນາະ. ມີແຕ່ວ່າກະຂອບມົກຂອບໃຈເນາະ ຂອບບຸນຂອບຄຸນ ສາທຸອະນຸໂມທະນາບຸນກັບທາງເອື້ອຍນຳຫຼາຍໆເດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະ ໃຫ້ມີແຕ່ສຸຂະພາບແຂງແຮງ ພະລາໄມ ໂລກໄພບໍ່ໃຫ້ມາບຽດມາທັດ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ວຽກງານການສ້າງເນາະ ທຸລະກິດປະກອບງານໃດໆ ກໍຂໍໃຫ້ຮຸ່ງເຮືອງຈະເລີນກ້າວໜ້າ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ເອົາ ແລະເນາະ ກະພຸ້ນລະພີ່ນ້ອງ ຈັ່ງມາຢ້ຽມມາຢາມລາວເນາະ ບັດນີ້ກະຍິນດີນຳເນາະ. ອ່ະ ບາຍບາຍເດີພີ່ນ້ອງເດີເນາະ ບໍ່ຊຽງຂໍຕົວລາກ່ອນເນາະ ເດີນທາງກ່ອນ. ສະບາຍດີເນາະ ເບິດສູ່ຄູ່ສູ່ຄົນ.